ສະບາຍດີຍາມເຊົ້າເດີ ສາວຜູ້ໄທມາຫາດສາວພອນເດີມື້ນີ້. ສາວຜູ້ໄທຊິບໍ່ໄດ້ປິ່ນກ້ອງໜ້າ ສາວຜູ້ໄທຊິປິ່ນກ້ອງຫຼັງໃຫ້ເບິ່ງເລີຍເດີ ເພາະວ່າສາວຜູ້ໄທມາບ້ານເອງ ແລ້ວກໍມາເລາະຕະຫຼາດໃນເມືອງ ເມືອງສາວຜູ້ໄທເອງ. ບ່ອນນີ້ເພິ່ນກໍຂາຍຮຳ ສ່ວນນີ້ຝົນກະຕົກມື້ນີ້ ປ້າລຸງອາເອີຍ ຝົນກະຕົກແຮງເລີຍ ຕົກມາລັດຕະຫຼາດເຊົ້າ. ສາວຜູ້ໄທມາເລາະຕະຫຼາດກ່ອນ ເພາະວ່າມາບ້ານຕົວເອງເມືອງຕົວເອງ ຍັງບໍ່ເຄີຍໃຫ້ປ້າລຸງເບິ່ງຕະຫຼາດເມືອງສາວຜູ້ໄທເອງ. ເພິ່ນຂາຍໝາກສາລີມາແຕ່ໃນເມືອງ ອາຫານການກິນກໍຫຼາຍຢູ່ເດ້. ຄືເຮົາຊິໄປສວນນັ້ນເນາະ ແຕ່ຄົນມື້ນີ້ບໍ່ໄດ້ຫຼາຍປານໃດ ເພາະວ່າຝົນຕົກລັດເຊົ້າເດ້ ຕົກປະມານຕີ 3 ນີ້ແຫຼະ ແລ້ວຄົນກໍມາໜ້ອຍ. ເຫັນແນວກິນແລ້ວເຮົາ ດຽວເຮົາຈຶ່ງມາເລາະຊື້. ໄດ້ຫຍັງດຽວນີ້? ທີ່ສົ້ມຜັກເຊນ ແຕ່ຢາກເລີຍເນາະ. ຖ້ວຍເທົ່າໃດແມ່ເຖົ້າ? ຖ້ວຍ 10 ຖ້ວຍ 10. ເອົາໃຫ້ແດ່ຖ້ວຍໜຶ່ງ. ຊື້ສົ້ມຜັກເຊນມາກິນກ່ອນ. ມາບ້ານເຮົາຕ້ອງໄດ້ກິນສົ້ມຜັກເຊນ. ຄັນບໍ່ແມ່ນ ຄັນບໍ່ມາເລີຍ ມາບໍ່ໄດ້ກິນເລີຍ ເວົ້າບໍ່ໄດ້ມາບ້ານຕົວເອງ. ກໍເລີຍເອົາຖ້ວຍໜຶ່ງ. ໄດ້ກິນຢູ່ແມ່ເຖົ້າເອີຍ. ຖ້ວຍ 10 ພັນ ກໍສ່ຳຊິກິນຖ້ວຍໜຶ່ງເນາະ ບັກຫຼາຍໆໜຶ່ງ. ເຮົາມາກໍຊື້ໂລດເດ້ ປ້າລຸງອາເອີຍ ຊື້ຊ່ອຍແມ່ເຖົ້າ ເພາະວ່າສົ້ມຜັກເຊນນີ້ ສາວຜູ້ໄທມັກກິນຢູ່ແລ້ວ. ຊື້ໄປແລ້ວໄດ້ບໍ່ຈ້ອຍ? ແມ່ນ ເອົາຖ້ວຍໜຶ່ງ. ວ້າ ຂອງກິນນີ້ຫຼາຍອີ່ຫຼີ. ຝົນຕົກ ມັນກໍເລີຍ ເຂົາເຈົ້າກໍເລີຍບໍ່ໄດ້ມາຫຼາຍຄົນ. ວ້າ ເອົາບໍ່ແນວມື້ແກງນີ້? ເອົາຕ້ອງເລີກຄັກໆມື້ນີ້ ເພາະວ່າງວດກ່ອນພາດແລ້ວເດ້ ບ່າວຈ້ອຍ. ເຮົາຊິຫາໂຕອ່ອນໆເລາະ. ມີແນວຊື້ບໍ່? ບໍ່ຊິເອົາເງິນໃຫ້ບ່າວຈ້ອຍກ່ອນບັດນີ້. ອ່ອນເນາະ ອັນນັ້ນໃຫຍ່ອີ່ຫຼີເນາະ. ໄປເລາະເບິ່ງກ່ອນ ຄ່ອຍຊື້. ມີແຖມຈະເນາະຈະນາງໃຫ້ລຽບຮ້ອຍ. ໂອ້ ປ້າ ສຸດລະ ເຂົາເຈົ້າມາຫຼາຍຢູ່ເດ້ ຝົນຕົກກະ ມາເວັນເນາະ. ກິນບໍ່ໝາກຕານນີ້ ເຂົາເຈົ້າມີປອກໃຫ້ ໝາກຕານ ເຫັດປວກກໍມີເດ້ນີ້. ອໍ ຂອບຄຸນນະ. ຮານ້ອຍ ຮານ້ອຍຊື້ຊ່ອຍ. ອໍ ໜໍ່ໄມ້ບັກໃຫຍ່ໆໜຶ່ງ. ໂອ້ ເຮົາຊິຫາເລາະແນວກິນ ມື້ກິນອັນ ລອບອັນເຊົ້າກ່ອນ ເຮົາຊິມື້. ປ້າ ທີ່ມາອັນນີ້ ມື້ກິນສົ້ມນີ້ ໝາກຂະແລນ. ຄົນກໍບໍ່ຫຼາຍປານໃດມື້ນີ້ ເພາະວ່າຝົນຕົກລັດເຊົ້າ. ປົກກະຕິນີ້ແຮ່ງຫຼາຍຄົນນີ້. ແມ່ຄ້າຄົນສວຍໄດ້ຂາຍດີຢູ່ບໍ່ເນາະ? ມາຊື້ຊ່ອຍເພິ່ນແດ່ເດີ ເພິ່ນຢູ່ໃນອັນແຖວຕະຫຼາດນາກຸຈານນີ້ເດີນີ້. ນີ້ໆ ໂລເທົ່າໃດ? ໂລເທົ່າໃດ? ພໍກິນເນາະ. ໝົດຈັກໂລແລ້ວມື້ນີ້? ນີ້ ໄປສົ່ງແດ່ບໍ່? ບັດມື້ນີ້ກໍເລາະມື້ສົ່ງແລ້ວເນາະ. ທາງບໍ່ໄດ້ຍາກບໍ່ ຂີ່ສາມລໍ້ມານະ? ສາມລໍ້ ອັນ ໂຊຫາດ ຂີ່ລົດຈັກມາ. ໄປເລາະເບິ່ງກັນ ຊິຊື້ຊ່ອຍເພິ່ນກໍຈັກເຮົາຊິມາກິນກັບຫຍັງ ອັນເພິ່ນຂາຍ ມາໝົດ ມາໝົດຕະກູນເລີຍໄດ໋. ອີກໂຊນນີ້ເພິ່ນກໍຂາຍຜັກ. ຖົງລະ 5000 ກີບ ເພິ່ນບໍ່ໄດ້ຂາຍແພງເດ້ ເຮົາແຍກກັນກັບບ່າວຈ້ອຍແລ້ວ ເຮົາຊິມາອີກສ່ວນໜຶ່ງ. ອີກມຸມນີ້ ບໍ່ເຫັນສັດປ່າ ມີແຕ່ຜັກ ຫຍ້າຫຼາຍຜັກ. ເຮົາກໍຊິໄປເບິ່ງໝາກອັນຕານກ່ອນເນາະ ອັນຢູ່ອັນກິນນີ້ ເຮົາມາເມືອງອາດສະພອນເດີ ມີແຕ່ຂອງທຳມະຊາດໝົດ ປ້າລຸງວ່າ. ເຮົາເຫັນພູ ເຮົາຊິຊື້ພູມາໃຫ້ແມ່ສາວໄພ ມັດເທົ່າໃດພູນີ້? ອັນນີ້ແມ່ສາວໄທມັກເດີນີ້ ໃສ່ຖົງໃຫ້ແດ່ ໂອ້ ໄປໃຫ້ແມ່ສາວໄທກ່ອນ. ເພາະວ່າແມ່ສາວໄທເພິ່ນແຂວມາກ. ອັນນີ້ຂອງແມ່ສາວໄທ ຊື້ໃຫ້ແມ່ເພິ່ນ ເພິ່ນຂາຍຫ້ຳພ້ອມເດ້. ຂອບໃຈ. ໂອ້ ຄົນກໍບໍ່ຫຼາຍປານໃດເດ້. ບ່າວຈ້ອຍ ຊື້ຫຍັງນັ້ນນະ? ວ່າຢາກກິນໜໍ່ໄມ້ເນາະ ມາຫາແມ່ເຖົ້າເນາະ ຄິດວ່າຊື້ຊີ້ນມາໃຫ້ແມ່ເຖົ້າກິນ. ໃຜຊິກິນ ຢູ່ຊົນນະບົດກໍຕ້ອງກິນແບບນີ້ແຫຼະ. ກິນໜໍ່ໄມ້ເນາະ. ກິນໜໍ່ໄມ້ນີ້. ຖົງເທົ່າໃດ? ຖົງ 10 ຖົງ 10000 ກີບ. ຊື້ໜໍ່ໄມ້ມາໃຫ້ແມ່ເຖົ້າກິນເນາະ ບໍ່ແຫ້ງແລ້ວ. ໂອ້ຍ ນີ້ກໍຍັງຊື້ນ້ອຍໂພດ ທຳມະດາກໍ ເພາະວ່າແມ່ເຖົ້າຕົ້ມເປັນຢູ່ໃນເຮືອນຢູ່ ເພາະວ່າເຂດນີ້ກໍໜໍ່ໄມ້ຫຼາຍເດ້ ເຂດອາດສະພອນກໍ. ອໍ ອັນນີ້ໜໍ່ໄມ້ເຜົາເດ້. ໜໍ່ໄມ້ເຜົາບໍ່? ໜໍ່ໄມ້ເຜົານີ້ເຮັດໃຫ້ກິນ. ເຮັດຫຼາຍເມນູຢູ່ ເຮັດໜໍ່ໄມ້ສົ້ມກໍໄດ້ ສົ້ມແບບຄືສົ້ມຊີ້ນ ສົ້ມໝູ ສົ້ມຫຍັງນີ້ປະ. ເດ້ ສາວຜູ້ໄທໄດ້ອັນນີ້ ອາຫານແບບເຮົາຢາກແລ້ວເຮົາຊື້ຫັ້ນນະ. ດຽວເຮົາຈະໄປຊື້ເມືອໃຫ້ແມ່ເຮົາຊະນິດໜຶ່ງອີກ. ປະ ມຸມນີ້ກໍຄົນເຂົາເຈົ້າບໍ່ໄດ້ມາຫຼາຍປານໃດ ບໍ່ເຈີເອີຍ. ອັນນີ້ເພິ່ນຂາຍໝາກແຕງນີ້ ປະມານສ່ຳນີ້ແຫຼະ ເພາະວ່າຄົນມາບໍ່ຫຼາຍ ຝົນຕົກມື້ນີ້. ເຮົາຍ່າງຊິຮອດຮອບແລ້ວ ເຮົາກໍຊິກັບກ່ອນບັດນີ້ ໄປຫາບ່າວຈ້ອຍຢູ່ໃນລົດກ່ອນ ປ້າລຸງອາ ເພາະວ່າຄົນກໍເລີ່ມໝົດແລ້ວເນາະ ເພາະວ່າມັນສວາຍແລ້ວເດ້. ເຮົາກໍຊິ ຮະ ໂອ້ຍ ເຮົາກໍໄປຊື້ກິນກັບພີ້ເລີ. ໂອ້ ໄປຕຳແມງກິນກໍໄດ້ ແຕ່ເກົ່າບໍ່ຢາກຈ້າງມາຂີດ ເພິ່ນມາຂີດຄູ່ມື້. ໂອ້ຍ ມີຢູ່ ມີຢູ່ ຫົວສີເຂີນະ ມື້ໜ້າຈັ່ງຊື້ຊ່ອຍ ຕຳໝາກ ເພິ່ນມາຊື້ຊ່ອຍ ສາວໄທວ່າ ຫົວສີເຂີ ຈະຊິເອົາໄປເຮັດຫຍັງເນາະ. ເຮົາກໍຊິກັບກ່ອນບັດນີ້ ຄົນກໍເລີ່ມບາງໝົດແລ້ວເດ້. ໃນສ່ວນໜຶ່ງເພິ່ນເຮັດອັນກິນສຳເລັດຮູບນີ້ ເຮັດຜັດໝີ່ຜັດຫຍັງ ປະເພດຂອງຜັດ. ກໍຊິຍ່າງອອກໄປຫາບ່າວຈ້ອຍກ່ອນບັດນີ້ ເພາະວ່າບ່າວຈ້ອຍເພິ່ນອອກກ່ອນແລ້ວເດ້. ແຕ່ເພິ່ນປົບຝົນຢູ່ທາງນັ້ນ ເພິ່ນປົບຝົນ ເພາະຝົນຕົກ. ເຮົາກໍຊິກັບອອກໄປນອກກ່ອນ. ເຮົາໄດ້ຫຍັງແດ່ເນາະ ໄປຖາມບ່າວຈ້ອຍ ເພາະວ່າສາວໄທໃຫ້ບ່າວຈ້ອຍຫິ້ວອອກໄປ. ນີ້ກໍຊື້ອັນກິນສຳເລັດຮູບໃຫ້ລູກ ອັນນີ້ປະເພດເຂົ້າປຽກນ້ຳຫວານ ປູທາງນີ້. ບັດເມືອສາວໄທຊິເກັບພາບທາງເມືອໃຫ້ເບິ່ງ ຄວາມເປີນ. ອີກດ້ານນີ້ຂາຍລູກປາ. ບ່າວຈ້ອຍເພິ່ນຖ້າໃນລົດເດ້ ລົດນີ້ກໍຮັບຝາກເດ້ ໃຫ້ເພິ່ນ 3000 ກີບ. ໄດ້ຫຍັງແດ່? ປ້າດ ເຕັມກະຕ່າເນາະ ເຕັມກະຕ່າລົດ. ນີ້ກໍເຮົາໄດ້ຕື່ມອີກ ຊື້ປຽກໃຫ້ລູກ. ຜັກຫຍັງນະ? ໄປໄລ່ມານີ້ໝົດແລ້ວງົບ 200,000 ເນາະ. ແມ່ນ. ຍົກຂອງແຂນກັບໜໍ່ແຂມບໍ່? ມີກະດູກ ມີຄົບ ມີແລ່ນພ້ອມ ມີສົ້ມຜັກ ມີອາຫານໃນເມືອງ ເຂົ້າຈີ່ປາເຕ້ ຜັກຂອນແຄນ. ອາຫານໃນເມືອງນະຄືຂອງລູກສາວລູກຊາຍ ເພາະວ່າເພິ່ນ ໜໍ່ໄມ້ ໜໍ່ໄມ້ ຢູ່ຕະຫຼາດບໍ່ເຫັນອັນໜຶ່ງເດີ ພວກກົບຂຽດ. ເຮົາໄປຕະຫຼາດນັດແບບແຄມທາງກໍຫຼາຍ ເພາະວ່າບ້ານເຮົາມັນບໍ່ຄ່ອຍໄດ້ມີ ແມ່ນບໍ່? ຄ່ອຍໄດ້ມີ ສັງເກດເບິ່ງກົບຂຽດບໍ່ເຫັນ ເຫັນຢູ່ກໍເຫັນບໍ່ຫຼາຍ ເຫັນນ້ອຍໆ ມັນຄືຕະຫຼາດແບບວ່າ ແຖວນາແພດ ຫຼາຍ ກົບຂຽດ ຄຸ 50,000 ກີບນີ້ ໂອ້ ເປັນຕາສະອອນອັນນີ້ ນີ້ອາກິນເພິ່ນເຮັດແລ້ວ ຂອງຫວານ ຂອງຫວານເມືອລູກ ໄປ ເຮີ ບໍ່ຕ້ອງກິນເດີ ພໍ່ກັບແມ່ນະ ໄປ ເຮົາຊິເດີນທາງກັບບາດນີ້ ເບິ່ງເສັ້ນທາງເຮົາເມືອນີ້ກໍໂຫດຂະໜາດນີ້ ເສັ້ນທາງກັບແຕ່ເອາະຕະເມິງບາດນີ້ ວ່າເພິ່ນຜ່ານລົດລົ້ມບໍ່ນະ ມີລົ້ມກໍວິວາແລ້ວບໍ່ເຈີເອີຍ ທາງນີ້ນະ ລົ້ມແນ່ນອນ ລົ້ມເລີຍ ລົ້ມລົດ ລົ້ມລົດ ອຸ້ຍຢາ ເມີນ ໄປຢຽບຂອງກິນເພິ່ນເດ້ ເຮົາອີກນີ້ຊິລົ້ມ ເອົາ ຢຽບຂອງກິນເພິ່ນຊິໄດ້ ລົ້ມບໍ່? ໂອ້ ລາວລົ້ມ ຂອງກິນລາວຍັງບໍ່ໄດ້ໝົດເດ້ ລາວເຄີຍເກັບໝົດ ລາວຂຶ້ນພັກນັ້ນເດ້ ບໍ່ ຢ່າຂຶ້ນແຮງ ຄືວ່າແຫຼະ ລາວກໍ ໜັກ ມັນໜັກແນ່ ໜັກໃນເຄື່ອງຂາຍເພິ່ນເດ້ ໜັກນີ້ ຄົວນີ້ກໍບໍ່ແຮງ ກໍໄຕ່ຄົວນີ້ກໍ ນະ ຢ່າຈົ່ມ ສາວຜູ້ໄທເຮັດຢູທູບໄດ້ຫຼາຍໆ ກໍຈະມາພັດທະນາດອກ ຈັກມື້ໃດເນາະ ພໍ່ຈ້ອຍ ເອົາເປັນວ່າ ດັນອີກທາງໜ້າເດີ ຄອຍເດີ ດຽວຊິເປັນນຳຄືແມ່ປ້າພຸ້ນນະ ເທາະກັນຢູ່ນີ້ ຈັກຊິວ່າແນວໃດ ໃຜແນ່ຂາເມືອ ຂາໄປຕະຫຼາດ ບໍ່ຢາກຍ່າງໄປຕະຫຼາດພຸ້ນແຫຼະ ລະອາຍເພິ່ນບໍ່? ໂອ້ ເຮັດຂີ້ດິນບໍ່ຂີ້ດິນແດງອີກໄດ໋ ສ່ຳກັບຊົນນະບົດເລີຍເດ້ ເອົາກໍຊົນນະບົດ ເຈົ້າວ່າໄປຊັ້ນ ເຈົ້າວ່າໃນເມືອງ ບໍ່ໃນເມືອງ ໃນບ້ານຂ້ອຍນະ ບໍ່ໃຊ່ເອີຍ ໂອ້ ບ້ານນອກ ເມືອງ ນີ້ແຫຼະບ້ານນອກ ວ່າບ້ານນອກມາເອົາເຮັດຫຍັງເນາະ ວ່າລຸງອາເນາະ ເຫັນຢູ່ຕອນເປັນຜູ້ບ່າວຜູ້ສາວກໍຍັງເຫັນຢູ່ ເອົາໄດ້ ເອົາໄດ້ ຂ້າງໃນໄດ້ ປາຕິ ພິລຶກອີ່ຫຼີເນາະ ຢ່າເອົາຂະດອງແພງເດີ ສາວໆເອີຍ ເບິ່ງ ຕາຍ ຕາຍ ເອົາ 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 ເຈົ້າກໍຢ່າຟ້າວມາເດີ ລົດໃຫຍ່ເອີຍ ໃຫ້ເຂົາກິນກ່ອນ ຊຶ້ງແມ່ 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 ໂອ້ຍ ສອງຜູ້ແມ່ນີ້ ລອຍ ໂອ້ ເອົາ ຈັກໃຜຊິເທາະໃຜ ລອຍໃດ ເອົາ ກໍລອຍນັ້ນແຫຼະ ລອຍໝູ່ອີຫຼ້າເດ້ ປ້າ ແພ້ແຕ່ທາງໄປເນາະ ຜູ້ໃດເອົາຂະດອງ 50 ລ້ານແລ້ວຫຼຸດຜ່ອນລົງເດີ ຢູ່ອາດສະພອນນີ້ ທາງເຮົາອັນບ້ານກໍແພ້ແລ້ວ ມັນແຫຼວ ມັນແຫຼວ ເອົາ ມັນອັນນັ້ນນີ້ກໍແມ່ນ ໂອ້ຍ ປ້າຕິ ມັນແຫຼວ ມັນແຫຼວ ມັນກະເທີນແລ້ວແບບນີ້ ຖ້າຝົນຕົກເລີຍ ແຄ່ມັນປຽກໄປເລີຍ ງ່າຍເລີຍ ອໍ ຕິດທາງເພິ່ນໄປເນາະ ແຕ່ກໍອັນນັ້ນເພິ່ນ ໂອ້ ປະມານສ່ຳນີ້ທາງເມືອບ້ານ ຄັນວ່າບໍ່ຢາກໃຫ້ອັນຜູ້ຊົມເພິ່ນເຫັນນຳນີ້ ກິນແຈ່ວຢູ່ເຮືອນກໍໄດ້ແລ້ວ ຕຳແຈ່ວ ເພາະວ່າມັນເສັ້ນທາງມັນໄປເນາະ ບໍ່ຈ້ອຍ ມັນຍາກອີ່ຫຼີຍາມຝົນນະ ຄັນນີ້ຝົນຕົກຍັງບໍ່ໄດ້ອັນດຸເດ້ນີ້ເດ້ ຝົນຕົກດຸໆ ແຮງ ແຮງໂຫດ ເພງຫົວເຂົ່ານີ້ແຫຼະ ນີ້ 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 ເພງຫົວເຂົ່າພຸ້ນແຫຼະ ຂີ້ຕົມນີ້ ແລ້ວຊິຫາຊ່ອນໃຫ້ສາວຜູ້ໄທໄດ້ກິນງາມ ນີ້ ອຸ້ຍ ຈະແມ່ນອັນລົດຈັກເຮົາຢູ່ເຮືອນເຕັກ ໆເນາະ ໂອ້ ມີທາງຍ່າງອີກເດ້ບັດນີ້ ບໍ່ຈ້ອຍ ທາງຊຸມຊົນ ບ້ານເພິ່ນ ບ້ານນັ້ນ ສ້າງເອງເດ້ນີ້ ສ້າງເອງ ໝູ່ບ້ານເຂົາເຈົ້າສ້າງເອງ ບ້ານປາຂະຫຍາເພິ່ນສ້າງເອງ ຂາຍໄມ້ໃນປ່າ ໄປເຮັດສັກ ແລ້ວກໍເອົາເງິນມາ ເຮັດທາງເນາະ ມາສ້າງຖະໜົນເອງ ເພາະວ່າແຕ່ກ່ອນແຕ່ກີ້ນີ້ທາງບ້ານເພິ່ນນີ້ກໍຍາກອີ່ຫຼີໃດ ເພິ່ນຈັ່ງເຮັດນີ້ໃດ ເພິ່ນເຮັດເປັນຊອຍ ແລ້ວກໍຕັດອອກໄປຊົນບ້ານເພິ່ນ ກໍບັດບ້ານສາວຜູ້ໄທກໍດິນແດງຄືເກົ່າເດີ ໄລຍະທາງກໍຢູ່ປະມານ 300-400 ແມັດພຸ້ນແຫຼະ ຕັ້ງແຕ່ຊົນບ້ານ ຄືຊິງົບເພິ່ນກໍຄືຊິແພງເນາະ ລະດັບ ເປັນຕື້ພຸ້ນແຫຼະ ຕື້ພຸ້ນແຫຼະເນາະ ເປັນພັນລ້ານກີບພຸ້ນແຫຼະ ບໍ່ ສະໄໝແຕ່ກ່ອນປູນບໍ່ໄດ້ແພງເດ້ ບໍ່ເຈີເພິ່ນເຮັດນີ້ກໍຫຼາຍປີແລ້ວເດ້ ບໍ່ໄປໃສເລີຍ ຫຼັກພັນລ້ານ ຢູ່ພີກາເພິ່ນຂຽວແລ້ວໃດ ເພິ່ນຊິລົງໄຮ່ລົງນາແລ້ວ ບ້ານພັກຂະຫຍາ ຕໍ່ໄປຈາກບ້ານໜອງເດີ່ນບໍ່ ຕໍ່ໄປອີກເດ້ບັດນີ້ ໂອ້ ບິ່ງເຂົ້ານາພຸ້ນນະ. ນາຂ້າງນ້ອຍ ເຂົາຢອດເດ້ເນາະ. ເພິ່ນຢອດເອົາເນາະ ເພາະວ່ານາເພິ່ນນານ້ຳຖ້ວມເດ້. ຝົນຕົກມາແລ້ວ ບັດນີ້ຟ້າວໄປເດ້. ຕົ້ນໝາກຕານພັນປີ. ບ້ານສາວຜູ້ໄທ ຮອດແລ້ວ ຮອດບ້ານແລ້ວ ຮອດແລ້ວ. ທາງເຂົ້າບ້ານແລ້ວເລີຍ. ເລັ່ງແລ້ວນະ ມື້ຫັ້ນກໍລົງຂີ້ຕົມເທົ່ານັ້ນແຫຼະ ມັນຄືແລ້ວເນາະ. ເອົ້າ ຂີ້ຕົມມັນຢາກແຫ້ງ ມັນຢາກແຫ້ງແດ່ ຢາກປຽກແດ່. ຖ້າລົດໃຫຍ່ທ່ຽວຈັກສີ່ຫ້າຄັນນີ້ ມັນຄື ກໍ ທາງເຮົາ ຊອຍເຮືອນເຮົາຄືຊິເປີນຂະໜາດນີ້ເນາະ. ໜ້າແລ້ງຂີ້ຝຸ່ນ ຄົບວົງຈອນ. ໜ້າແລ້ງຂີ້ຝຸ່ນ ໜ້າຝົນຂີ້ຕົມ. ຈັກຊິຈົ່ມແມ່ນຫຍັງເນາະ. ຈະເບິ່ງວ່າບ້ານນອກຍັງມີວີໂກ້ມາຂີ່ ຈະເບິ່ງນີ້ ຜູ້ ເຊັດ ເຊັດ ເຊັດ. ຄ່ອຍເດ້ພໍ່ໃຫຍ່ ຢຽບຂີ້ຕົມໃສ່ກັນໄດ້. ເພິ່ນກໍໃຫ້ກຽດເຮົາຢູ່. ຮະ? ແມ່ນ ນີ້ຮອດບ້ານແລ້ວ ເຮົາຊອຍຕົວນີ້ເດີ. ມັນງ່າຍກວ່າບໍ່? ເຮົາຊອຍຕົວເຮົາອອກມານີ້ແຫຼະ. ອອກມາທາງນີ້ບໍ່? ເອີ ນີ້ຮອດວັດແລ້ວ ຮອດວັດກະຮອດບ້ານເຮົາແລ້ວນີ້. ໂອ້ຍ ຊອຍບໍ່ໄດ້ເປີນນີ້ເດີ ເພາະລົດທ່ຽວໄປຫຼາຍເນາະ. ເລາະລົງພຸ້ນ ຕົ້ນມະພ້າວພຸ້ນແຫຼະ ແຖວເຮືອນສາວໄທພຸ້ນ ເລາະລົງພຸ້ນແຫຼະ. ຝົນກະຕົກເດ້ບັດນີ້ເດ້. ສາວໄປວັດ ປະມານສ່ຳນີ້ແຫຼະ ທາງເຮົາບ້ານເຮົາ ຊຸມຊົນເນາະ. ມັນຈະ ຝົນກະຕົກຢູ່ເດ້ ຊິໄດ້ອອກໄປນອກຢູ່ບໍ່ມື້ນີ້? ບໍ່ໄດ້ອອກ ມັນແຊະ ມັນປຽກ ມັນເປື້ອນ ເນາະ. ໜ້າຝົນມັນກໍປະມານ ໃຜຢາກຮັບ ໃຜຢາກຮັບ ຈັ່ງແລະຫາຖ່າຍຕອນເຊົ້າໃນບ້ານ. ແມ່ນ. ຖ່າຍນ້ອງລິງລິງບໍ່ ນ້ອງອະນົງບໍ່ ນ້ອງຄຳບໍ່ ໄປໃສເອີຍ ພາກັນໄປໃສຢູ່ນີ້? ໄປນາ. ໄປນາບໍ່? ບໍ່ ໄປ ເຮືອນສາວໄທຢູ່ໃກ້ທົ່ງນາເດີ ໃກ້ຊິຮອດລະ ນີ້ ຮອດແລ້ວ ເຮືອນສາວໄທຢູ່ບ່ອນສີ່ແຍກ ສີ່ແຍກແມ່ນເນາະ. ຮອດແລ້ວ ຮອດແລ້ວ ສາມແຍກໄຟແດງ. ຢູ່ ຮອດເຮືອນກໍເທາະກັນຊິ ຮອດເຮືອນແລ້ວ ຮອດເຮືອນແລ້ວ.